ເດີນປ່າເດີນດອນຄົນດຽວແລ້ວມື້ນີ້ກໍໄດ້ ພີ່ນ້ອງເອີຍ. ໄປ ໄປຫາລາວກ່ອນ ຢູ່ບໍ່ເດ້ ອ້າຍໄພ ອ້າຍໄພ ລຸງໄພເນາະ. ຖ່ານມາມື້ນັ້ນຍັງບໍ່ທັນໄດ້ເຜົາ ພີ່ນ້ອງເອີຍ. ມີບໍ່ ຍາມບໍ່ເວັນຊີ້ກໍໄດ້ ຍຸງກໍໄດ້? ມີແຫຼະ. ພີ່ນ້ອງເອີຍເນາະ ເຂົ້າໄປນອນນີ້ບໍ່ໄດ້ຈັກທີ. ເຂົ້າໄດ້ມຸ້ງໝົດ. ສະບາຍດີເດີພໍ່ລຸງເດີ ສະບາຍດີ ສະບາຍດີ ສະບາຍດີ. ພີ່ນ້ອງເອີຍ ເມື່ອຍລະ ພັກຜ່ອນຕິບັດນີ້ຕິ. ໂດຍ ໂດຍ ໄດ້ ເຮົາກໍໄດ້ຫຼາຍແນວ ຍາມແລ້ງອະ ມັນຢາກມີເຜິ້ງແດ່ ກໍລາວໄປຫາກິນກ່ອນ ສະປອນເຊີ ຕອນມັນຍັງເຢັນໆນີ້ ເຮົາຊື້ມາກິນນີ້ ເພາະມັນມີແຮງ. ເຈົ້າກິນ ມື້ແລງຊື້ລາບກັບແກງ ແກງອ່ອມ ອີ່ມແລ້ວພີ່ນ້ອງເອີຍ ຄົນດຽວລາວ ຊື້ແຟັບມາໃຫ້ລາວສອງຖົງ ສອງຖົງນ້ອຍ ພໍໄດ້ໃຫ້ຊັກເຄື່ອງເດີ ໄວ້ໃຫ້ເຈົ້າຊັກເຄື່ອງກ່ອນ. ເຮົາເອົາເສື້ອຜ້າມາໃຫ້ ເສື້ອຜ້າ ເປັນເສື້ອຜ້າເຮົາເອງນີ້ແຫຼະ ທີ່ເຮົາໃສ່ແຕ່ກ່ອນ ແລ້ວມັນໃສ່ບໍ່ຢາກໄດ້ ແລ້ວກໍມາແບ່ງ ບໍ່ຕີດອກເສື້ອຜ້າ ແບ່ງມາໃຫ້ລາວໃສ່ ເພາະວ່າເຫັນຄືເຈົ້າໃສ່ ເຈົ້າເອົາມາແຕ່ໃສໃສ່? ເຂົາເຈົ້າ ມາພີ່ນ້ອງມາ ເປີດພາບມາກໍບໍ່ໄດ້ເວົ້າຫຍັງຫຼວງຫຍັງຫຼາຍບັດນີ້. ບ່າວລີມາຢູ່ປ່າ ຢູ່ປ່າຢູ່ເຂົາ ມື້ນີ້ກໍໄດ້ຢູ່ປ່າຢູ່ດອນເນາະ. ບ່າວລີເອົາລົດເຂົ້າມາຈອດໄວ້ຮິມປ່າພີ້ ພີ່ນ້ອງເອີຍ. ບ່າວລີກຳລັງຊິເຂົ້າໄປຫາອ້າຍຄົນໜຶ່ງເນາະ ອ້າຍຄົນປ່າຄົນເຂົາເຮົານີ້ແຫຼະພີ່ນ້ອງເອີຍ ອ້າຍໄພເນາະ ອ້າຍໄພ ຫຼືວ່າລຸງໄພເຮົາພີ່ນ້ອງເອີຍ. ບ່າວລີມາຄົນດຽວ ດຽວດາຍ ມື້ນີ້ກໍໄດ້ ເຂົ້າມາໃນປ່າເລິກເນາະພີ່ນ້ອງເນາະ. ຄືພໍດີບ່າວລີຊິເອົາຫຼາຍຢ່າງຢູ່ໄປໃຫ້ລາວພີ່ນ້ອງເອີຍ. ມາກ່ອນ ມາກໍໄດ້ ຂໍອະນຸຍາດ ບ່າວລີຊື້ແນວຢູ່ແນວກິນເນາະ ຊື້ແຟັບ ຊື້ອີ່ຫຍັງມາໃຫ້ລາວຊັກຜ້າຊັກອີ່ຫຍັງພີ່ນ້ອງ ເພາະວ່າລາວເອງຫັ້ນ ລາວເວົ້າກັບບ່າວລີກໍລາວຂາດເຂີນເບິດຫັ້ນແຫຼະ ເສື້ອຜ້າກໍຊັກບໍ່ໄດ້ໃສ່ນ້ຳໃສ່ໃນວ່າຊັ້ນເນາະ. ກໍບ່າວລີຊື້ແພບັດ ຊື້ແພບັດມາຄຸມຫຼັງຄາໃຫ້ລາວພີ່ນ້ອງ. ແລ້ວກໍບ່າວລີຊື້ ບໍ່ແມ່ນຊື້ ເອົາເສື້ອຜ້າ ເສື້ອຜ້າສ່ວນໂຕຂອງບ່າວລີນີ້ແຫຼະມາໃຫ້ລາວ ເພາະວ່າລາວເອງມີເສື້ອຜ້າບໍ່ຫຼາຍພີ່ນ້ອງເອີຍເນາະ. ມາຄົນດຽວມື້ນີ້ກໍໄດ້ ແຕ່ວ່າຟ້າຝົນກໍກຳລັງຊິມາ ກັບລາວເອງກໍຊິຢູ່ຖຽງບໍ່ ຫຼືວ່າຈັ່ງໃດນີ້ ໄປເບິ່ງນຳກັນກ່ອນ. ເຈົ້າ ເດີນປ່າເດີນດອນຄົນດຽວແລ້ວມື້ນີ້ກໍໄດ້ ພີ່ນ້ອງເອີຍ. ໄປ ໄປຫາລາວກ່ອນ ຢູ່ບໍ່ເດ້ ອ້າຍໄພ ອ້າຍໄພ ລຸງໄພເນາະ. ບ່າວລີຊື້ນ້ຳແດ່ ນ້ຳສະອາດ ມາໃຫ້ລາວເປັນກະລອນໃຫຍ່ໆນະ ສອງກະລອນ ແຕ່ວ່າດຽວຂາກັບຊິໃຫ້ລາວມາແບກເອົາ ເພາະບ່າວລີຖືບໍ່ໄດ້ ໜັກພີ່ນ້ອງເອີຍ ຖືຫຼາຍຢ່າງ. ໄປ ດຽວເຂົ້າໄປຫາລາວກ່ອນ. ອໍ ເຈົ້າ ມາຊ່ວງແລງໆ ພີ່ນ້ອງເອີຍ. ມື້ນີ້ເດີນທາງຄົນດຽວ ມື້ນີ້ກໍໄດ້. ຈຸບ ມາ ມາ ພີ່ນ້ອງມາ. ຢ້ານແຕ່ລາວບໍ່ຢູ່ຫັ້ນແຫຼະຫຼາຍກວ່າ ປະເດັນມັນ ເພາະລາວບໍ່ມີໂທລະສັບພີ່ນ້ອງ. ໄປ ຢູ່ບໍ່ຢູ່ກໍສ່ຽງໄປເບິ່ງນຳກັນ ເປັນຈັ່ງໃດພີ່ນ້ອງເອີຍ. ເຂົ້າມາກໍຊິເລິກແດ່ຈັກໜ້ອຍ. ເອົາຕໍ່ ໃສ່ ຟ້າຝົນກຳລັງມາພີ່ນ້ອງ ເພາະວ່າລາວເອງກະຢູ່ຄົນດຽວ ແລ້ວກະລຳບາກ ຝົນກະຮົ່ວ ຢູ່ບໍ່ໄດ້ວ່າຊັ້ນເນາະ. ຢູ່ບໍ່ໄດ້ບາດນີ້ ລຸງເອີຍ ລຸງໄພ. ສ່ວນຫຼາຍຢ້ານແຕ່ລາວບໍ່ຢູ່ລະພີ່ນ້ອງ. ຕະ ເມື່ອຍເຕີບ. ເດ້ ຄວັນຢູ່ ໜ້າຊິຢູ່ຢູ່ພີ່ນ້ອງ ເຫັນຄວັນໄຟຢູ່. ຫໍ່ໝາກມີ້ ນີ້ກໍໄດ້. ເຮີ້ຍ ເຫັນແຕ່ເຕົາຖ່ານບາດ ໃສ່ເດ້ບາດ. ພໍ່ລຸງ ລຸງເອີຍ ເອົ້າ ຢູ່ນີ້ບໍ່? ນຶກວ່າບໍ່ຢູ່. ສະບາຍດີ. ລາວພັກຜ່ອນບໍ່? ໂທ້ ໃສ ຢູ່ໃສ? ໄດ້ຍິນແຕ່ສຽງລາວພີ່ນ້ອງ ກັບໄດ້ກິນໝາກມີ້. ເມື່ອຍເຕີບໜຶ່ງ. ຮະ? ໂອ້ຍ ພີ່ນ້ອງເອີຍ ພັກຜ່ອນບໍ່ນະຫັ້ນ? ຊິລົງມາພີ້ກ່ອນເນາະ ລາວເຜົາຖ່ານ ມາມື້ນັ້ນຍັງບໍ່ທັນໄດ້ເຜົາພີ່ນ້ອງເອີຍ. ມີບໍ່ຍາມມື້ເວັນຊີ້ກໍໄດ້ ຍຸງກໍໄດ້? ມີແຫຼະ. ພີ່ນ້ອງເອີຍເນາະ ເຂົ້າໄປນອນບໍ່ໄດ້ຈັກທີ. ເຂົ້າໄດ້ມຸ້ງໝົດ. ສະບາຍດີເດີພໍ່ລຸງເດີ. ສະບາຍດີ ສະບາຍດີ ສະບາຍດີ. ພີ່ນ້ອງເອີຍ ເມື່ອຍລະ ພັກຜ່ອນຕິບັດນີ້ຕິ. ລຸໄດ້ນີ້ຫັ້ນນະ ລາວພັກຜ່ອນຢູ່ໃນຖຽງ ດີເລີຍ ກັ້ນໃຈຢ້ານບໍ່ເຫັນຢູ່. ໄປເຮັດມື້ ບໍ່ໄດ້ຄ່ອຍໄປໃສດຽວນີ້ຕິ? ບໍ່ ໄປບໍ່ໄດ້ ຍຸງຫຼາຍໂພດ. ໂອ້ ຍາມຝົນເນາະ ຄືວ່າແຫຼະພີ່ນ້ອງເອີຍ. ບັດມາບໍລິ ຊ່ວງມາແລກໆຫັ້ນ ມາຫາລາວແລ້ວບໍ່ຄ່ອຍຢູ່ ແຕ່ວ່າຊ່ວງນີ້ພັດມາພັດເຫັນຢູ່ ມາກັນກັບລຸງເຮີມລຸງໜວກ ມື້ນັ້ນກໍເຫັນ ພີ່ນ້ອງເອີຍ ລາວບໍ່ໄດ້ໄປທາງໃດ. ມັນມີເຜິ້ງມີຫຍັງແດ່. ໂດຍ ໂດຍ ໄດ້ ເຮົາກໍໄດ້ຫຼາຍແນວ. ຍາມແລ້ງອະ ມັນຢາກມີເຜິ້ງແດ່ ແລ້ວກໍລາວໄປຫາ ນ້ຳໝົດຊ່ວງຫາ. ໂດຍ ໂດຍ. ຫາຮັບຈ້າງ. ພີ່ນ້ອງ ມັນຜິວເດ້ ລາວເຮັດນີ້ກໍໄດ້ ພໍດີຄວັນກຸ້ມກຸ້ມຢູ່. ເຜົາແຕ່ມື້ໃດນີ້ພໍ່ລຸງ? ເຜົາຄືນ. ມື້ແຕ່ເຮົາມາຫັ້ນບໍ່? ຕື່ນມາ ຕື່ນມາອີກ ຕື່ນມາແລ້ວກໍແມ່ນເຜົາ. ເປັນແນວໃດ ບໍ່ຄ່ອຍສະບາຍບໍ່? ເບິ່ງຊົງຄືຊົງຊິເມື່ອຍໆແທ້. ເມື່ອຍແລ້ວ. ເມື່ອຍມັນກິນຢູ່. ໄດ້ ເຮົານັ່ງຢູ່ຖ້າເບິ່ງໂລດ ຈັກໜ້ອຍກໍມາຄົບແລ້ວ. ໂດຍ ໂດຍ ໂດຍ. ໂອ້ຍ ພີ່ນ້ອງ ເບິ່ງກ່ອນເດີ ນີ້ເຮົາເອົາເຄື່ອງມາຝາກຫຼາຍຢ່າງຢູ່ຫັ້ນເດ້. ໄດ້ປ່ຽນທິດທາງມາ ນັ່ງຢູ່ນີ້ກ່ອນໜ້ອຍໜຶ່ງ ພີ່ນ້ອງ ຍຸງມັນຫຼາຍ. ເບິດແສງແດດນີ້ເລີ່ມແລ້ວ. ໃຄແນ່ແຕ່ກາງເວັນນະ ວ່າແລ້ວກໍໄດ້ເນາະ. ຄັນກາງເວັນແດດອອກເລີຍ. ພີ່ນ້ອງ ກິນເຂົ້າແລ້ວບໍ່? ເບິ່ງ ຂໍອະນຸຍາດ ອັນ ກິນກ່ອນ ສະປອນເຊີ ຕອນມັນຍັງເຢັນໆນີ້ ເຮົາຊື້ມາກິນນີ້ ເພາະມັນມີແຮງ. ເອີຍ ມາຊ່ວງແລງຝົນກໍຊິມາເດ້ພີ່ນ້ອງ ຄຶ້ມໆມາແລ້ວພຸ້ນ. ໂທ້ ໂອ້ໂຫ ມັນວ່າໄດ້ພຸ້ນ ຄຶ້ມໆມາແລ້ວ ຕົກແລ້ວທາງມາກິນນີ້ ແຕ່ວ່າມັນບໍ່ແຮງປານໃດ. ກິນກ່ອນ ພໍມີເຫື່ອມີແຮງ. ພໍເຖາະ ເມື່ອຍເຕີບພີ່ນ້ອງ ຍ່າງເຂົ້າມານີ້ກໍໄດ້. ກັບອັນນີ້ເຮົາຊື້ລາບເດີ ເຈົ້າກິນມື້ແລງ ຊື້ລາບກັບແກງອ່ອມ ອີ່ມແລ້ວພີ່ນ້ອງເອີຍ ຄົນດຽວລາວ. ຕົວນີ້ລະເຮົາຊື້ ບໍລີຊື້ແຟັບ ຊື້ແຟັບມາໃຫ້ລາວສອງຖົງ ສອງຖົງນ້ອຍ ພໍໄດ້ໃຫ້ຊັກເຄື່ອງເດີ ໄວ້ໃຫ້ເຈົ້າຊັກເຄື່ອງກ່ອນ. ຢູ່ຄົນດຽວລາວພີ່ນ້ອງເອີຍ ກໍເຮົາເອົາເສື້ອຜ້າມາໃຫ້ ເສື້ອຜ້າ ເປັນເສື້ອຜ້າເຮົາເອງນີ້ແຫຼະ ທີ່ເຮົາໃສ່ແຕ່ກ່ອນ ແລ້ວມັນໃສ່ບໍ່ຢາກໄດ້ ແລ້ວກໍມາແບ່ງ ບໍ່ຕີດອກເສື້ອຜ້າ ແບ່ງມາໃຫ້ລາວໃສ່ ເພາະວ່າເຫັນຄືເຈົ້າໃສ່ ເຈົ້າເອົາມາແຕ່ໃສໃສ່? ເຂົາເຈົ້າເອົາໃຫ້. ເຂົາເຈົ້າມາແຕ່ໄທແຕ່ພຽງ. ໂດຍ ໂດຍ ໂດຍ. ມາເຂົາເຈົ້າເອົາໃສ່ຖົງຢາງມ້ຽນໃຫ້. ໂດຍ ໂອ້ຍ ເຂົາເມືອກາຍໄປເພິ່ນກະມາພີ້ ມາພີ້. ກະແບ່ງໃຫ້ເນາະ. ລາວຊິເອົາເຄື່ອງໃຫ້ເພິ່ນ. ລາວເປັນ ລາວບໍ່ເລືອກດອກ ເພິ່ນເອົາພຽງໃຫ້ເອົາເບິດ. ໂດຍ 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 ໂດຍ. ບໍ່ໄດ້ໃສ່ ບໍ່ໄດ້ຍາກນະພີ່ນ້ອງ ຢູ່ແບບພໍພຽງລາວກໍໄດ້. ໄອ້ ເຈົ້າເປັນຫວັດບໍ່? ເຮົາຟັງສຽງເຈົ້າ. ພໍດີແລ້ວ ຢານີ້ເຮົາມີຢູ່ ຢາທິບຟີ ປ້າ ຜ້າດັງ. ຢາທິບຟີ ຢາແກ້ຫວັດ ກັບເຮົາຊື້ນ້ຳ ຊື້ນ້ຳແກລລອນໃຫຍ່ໆນະມາໃຫ້ສອງແກລລອນ ນ້ຳສະອາດເລີຍ. ດຽວຊິໃຫ້ເຈົ້າໄປແບກເອົາຈັກໜ່ອຍ ເພາະເຮົາແບກເຂົ້າມາບໍ່ໄຫວ ຫຼາຍແນວຖືພີ່ນ້ອງເອີຍ. ຢູ່ລຸ່ມພີ້ເນາະ. ພີ້ເຮົາມາທາງນີ້ມື້ນີ້. ໂອ້ ຈອດລົດໄວ້ທາງພີ້ ມັນງ່າຍແດ່ພີ່ນ້ອງ ເຂົ້າມາໄດ້ຫຼາຍທາງນະ. ທາງລາວກໍໄດ້ ເຂົ້າມາທາງນີ້ກໍໄດ້ ທາງພີ້ກໍໄດ້ ທາງພີ້ຈະບໍ່ຈື່ ຈັກຊິໄປ ນີ້ກໍແມ່ນເຂົ້າຮົ້ວເຂົາເຈົ້າ ໄຂປະຕູເຂົ້າ ຊິໃກ້ກວ່າເນາະ. ມາຈອດກວ່າແມ່ບ້ານອີກ. ອໍ ພີ່ນ້ອງເອີຍ ຝົນ ດຽວເດີ ຝົນຕົກມື້ນະ ຮອດບໍ່ພີ້ ຝົນຮອດພີ້? ບໍ່ໄດ້. ມື້ວານນີ້ບໍ່? ມີຝົນຈັກມື້ເລີຍ. ມີແຕ່ລົມຫຶ່ນໆ ມາວານນີ້. ມື້ແລງນີ້ແຫຼະ ມັນຊິຫຼິ້ນງານເຈົ້ານີ້ຈັກໜ່ອຍນີ້ ຫຶມໆ ພີ່ນ້ອງເອີຍ. ໂອ້ຍ ຝົນຕົກແຮງກະເຕັກ ເຮົາຢູ່ໃນນີ້ ປາໂທ້ ຍຸງບໍ່? ຈັບມາປີເລີຍ ທັງຍຸງ ທັງງູ ທັງຂີ້ເຂັບ. ສຸດລຳບາກແລ້ວພີ່ນ້ອງເນາະ ໂພດໂພ. ມັນມາຊົນມາເຊົາເນາະ. ມາຫາໝ່ອງມັນແຫ້ງ ເພາະວ່າມັນປຽກເດ້ພີ່ນ້ອງ ມັນກໍລອຍ ມາຮອດແລ້ວກໍຂຶ້ນແລ້ວ. ງູຫຍັງ ເຈົ້າວ່າມັນມາຢູ່ເປັນໝູ່ຕອນນັ້ນ? ບໍ່ຮູ້ຊື່ມັນໃດ ງູ ມັນເປັນວ່າໃດ? ງູໂຕລາຍໆ ມັນເປັນປ້ອງໆ ໂຕກົມໆ. ສີຫຍັງກັບສີຫຍັງ? ເປັນປ້ອງ ປ້ອງ ປ້ອງ ປ້ອງ. ສີຂາວ ສີດຳ ສີເຫຼືອງ ສີຂາວບໍ່? ໂດຍ ສາມສີນີ້ແຫຼະ. ໂດຍ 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 ໂດຍ. ໂອ້ ມີພິດບໍ່ຈັກງູນະພີ່ນ້ອງເອີຍ. ມີແຫຼະ. ມັນບໍ່ໄດ້ກັດຕິ? ຍັງບໍ່ທັນໄດ້ກັດຕິ? ບໍ່. ໂພດໂພພີ່ນ້ອງ ອັນຕະລາຍຢູ່. ແຕ່ຊິເຮັດຈັ່ງໃດ ເຮົາຢູ່ແບບນີ້. ຟ້າຝົນມັນກໍຢູ່ ລາວຢູ່ໃນດອນນະພີ່ນ້ອງ ກໍຢູ່ໃນປ່າແຫຼະ ເວົ້າງ່າຍກໍໄດ້. ແຄ່ວ່າໝ່ອງລາວຢູ່ນີ້ມັນແປນແດ່ຈັກໜ່ອຍ ລາວຖາງ ມັນເປັນໝ່ອງໄຮ່ເຂົາເຈົ້າ ໃນເປັນສວນມັນ. ກະທັງເຈົ້ານີ້ດູແລອັນນີ້ບໍ່? ເບິ່ງນີ້ແຫຼະ ແບບງົວແບບພຽງມາກິນກໍເບິ່ງໃຫ້. ເຈົ້າມາເຮັດເອງເຂົາເຈົ້າດອກ ແຕ່ວ່າຊ່ອຍກະເອົາເງິນໃຫ້. ແຄ່ເຮົາເຝົ້າໃຫ້ຊື່ໆນະ ວ່າແລ້ວກໍໄດ້ເນາະ. ແມ່ນແຫຼະ. ພີ່ນ້ອງ ຫອມແຕ່ໝາກມີ້ຫັ້ນແຫຼະ ກຸ້ມໆຢູ່ພີ້ກໍໄດ້. ບໍ່ໄດ້ເອົາໄປຂາຍໄປຫຍັງແດ່ບໍ່? ເນົ່າ ບໍ່ມີຜູ້ຊື້ໃດ. ມີຢູ່ຕິ ຄືເຮົາເຫັນເຂົາເຈົ້າຂາຍນຳຮິມທາງ ແຖວບ້ານ ຕົວ 5,000 ຍັງບໍ່ມີຜູ້ຊື້. ວ່າເນາະ. ອັນນີ້ໃດ. ນີ້ພີ່ນ້ອງເອີຍ ມຶງນີ້ ມີລະຫອມກຸ້ມໆ ນີ້ລໍແລ້ວລະບໍ່ອັນນີ້? ໂອ້ ແລ້ວ ດຽວຈະສຸກ. ມາມື້ນັ້ນລາວກຳລັງເຮັດ ເບິ່ງ ໂອ້ ສະບາຍກວ່າແບກ ໄດ້ສອງເທື່ອສາມເທື່ອ ໄປແກ້ ເຮົາແບກມາ ໄປລາກເອົາພື້ນ. ອັນນີ້ ແມ່ນ ຄື ລໍແບບອັນເຮັດເອົາເອງພີ່ນ້ອງເອີຍ ໃຊ້ວັດຖຸທຳມະຊາດ ມ້າງຕີນລົດຖີບ. ຖືກ ແລ້ວກໍມີແນວຄ້ຳຈຶກເລີຍນະ ຈຶກຄັກ. ນັບນ້ຳໜັກໄດ້ເທົ່າໃດ ແປວ່າອັນນີ້ກໍໄດ້. ໂອ້ ຢາງຊອດບໍ່ແຫຼະ ບໍ່ມີລົມ ຂັດເອົາກະທຶກນີ້. ໂອ້ຍ ພີ່ນ້ອງເອີຍ ໄດ້ລໍ້ເຫຼັກມາໃຫ້ລາວຈັກອັນກໍໄຄຢູ່ ລໍ້ແບບຫຍັງເຂົາເຈົ້າຂາຍຢູ່ຮ້ານນະ ເປັນລໍ້ເຫຼັກນະ. ຈັກຊິແມ່ນອັນເທົ່າໃດ ບໍ່ແພງປານໃດນະໂຕນະ. ເພື່ອໃຫ້ລາວມາຍູ້ພື້ນ ອັນໂຕນີ້ພໍ່ລຸງໃສ່ພື້ນ ຍູ້ພື້ນມາຂາຍເນາະ. ບໍ່ ນີ້ມາເຜົາ ຖ່ານ ມາເຜົາຫັ້ນນະ ເວົ້າຜິດແຫຼະພີ່ນ້ອງເອີຍ. ໄປແກ່ເອົາ ໄປຍູ້ເອົາພື້ນນຳປ່ານີ້ ມາເຮັດຖ່ານນີ້ລາວກໍໄດ້ ພໍໄດ້ເຜົາ ພໍໄດ້ຂາຍ ພໍໄດ້ແລກເຂົ້າແລກນ້ຳກິນວ່າຊັ້ນ. ຮ້ອນເດ້ພີ່ນ້ອງ ພໍລີມານັ່ງກໍຍັງຈຸບຊັບຈຸບຊັບເລີຍ ຍຸງນີ້ ເລີ່ມແລ້ວເດ້ນີ້ ນີ້ ຈຸບ ອັນມື້ເຮົາມານັ້ນ ແຕ່ກ່ອນນະ ເຈົ້າຍັງບໍ່ທັນໄດ້ເປັນບໍ່ ໄຂ້? ບໍ່. ເປັນມື້ໃດບັດນີ້? ນອນນະ ມັນຢາກຕັນດັງ ເປັນຫວັດເດ້. ແຕ່ວ່າເຮົາມີຢູ່ຢາແກ້ຫວັດ ພໍດີຂາເມືອອອກເມືອຈັ່ງເມືອເອົາ ເອົາເມືອເອົາແລ້ວກໍຈັ່ງໄດ້ມາກິນ ຈັ່ງຊິໄດ້ຊ່ວງໄດ້ເຊົາ ພີ່ນ້ອງເອີຍເນາະ. ຕອນນີ້ກໍເວລາ 5 ໂມງເຄິ່ງ ຊິເລີ່ມແລ້ວ. ຄັນເຈົ້າມາເທື່ອໜ້າ ເຈົ້າເຂົ້າມານີ້ໂລດ ໄຂປະຕູຮົ້ວ ເຂົາເຈົ້າມາຮອດເຮືອນຫຼັງນັ້ນແລ້ວກໍໂງ່ມາ. ເຮົາບໍ່ຈື່ວ່າປ່ອງມັນຊິຢູ່ໝ່ອງໃດບາດນີ້ ປ່ອງທາງເຂົ້າ. ມັນຊິມີປະຕູຮົ້ວດອກ ມີເຮືອນຫຼັງດຽວຢູ່ໃນນີ້ເດ້. ມີເຮືອນຫຼັງໜຶ່ງບໍ່? ແມ່ນແຫຼະ. ແລ້ວໄຂເຂົ້າຮົ້ວເຂົານີ້ ພາກເຮືອນຫຼັງສົກຊັ້ນມາ ມັນມີຕາໜ່າງຢູ່ ແລ່ນມາ ມັນມີ ແນມເຂົ້າໄປ ມັນຊິມີໜອງສາເຂົາເຈົ້າ. ມີໜອງສາ ແລ້ວກໍມີເຮືອນດິນນ້ອຍຫຼັງໜຶ່ງ. ໂອ້ ມີກົກກະແບງດອກ. ໂດຍ ໂດຍ ເພາະວ່າກໍບໍ່ຢາກກ້າໄປເຮັດໄປທີບນະ ຢ້ານວ່າເປັນດິນດອນເຂົາເຈົ້າ. ແຕ່ວ່າທາງນີ້ມັນກໍມາງ່າຍຢູ່ ທາງນີ້ກໍໄດ້ ແຕ່ລົດມັນກໍຊິ ທາງກໍຊິລຳບາກໜ້ອຍໜຶ່ງ ພີ່ນ້ອງເອີຍ. ໂອ້ຍ ຮ້ອນເອົາ ກິນເຂົ້າກັບຫຍັງກໍມື້ເຊົ້າ? ເຊົ້ານີ້ແກງອັນນັ້ນ ຜັກບວບໆເດ້ ເອົານະ. ເຈົ້າແກງເອງເຈົ້າ? ແມ່ນແຫຼະ ແກງແຍກໄຂ່ມົດແດງມາໃສ່ໄຂ່ນ້ອຍມັນນີ້. ກິນແບບງ່າຍໆນະ ພີ່ນ້ອງ ວິຖີຊີວິດງ່າຍໆແລ້ວ. ໝາກຍຸງເລີ່ມມາແລ້ວເດ້. ເກືອ ປາແດກ ແປ້ງນົວ ມີໃສ່ຢູ່ບໍ່? ເຈົ້າແກງຈະໄດ້ ຍັງແຕ່ເກືອ ໃສ່ເກືອຊື່ໆ. ແຕ່ເກືອ ໃສ່ແປ້ງນົວຢູ່ ເຮົາຊື້ເທື່ອລະຖົງ 2000 ນ້ອຍ ໆ. ໂອ້ ເຂົາເຈົ້າແບ່ງຂາຍຫັ້ນບໍ່? ແມ່ນແຫຼະ ຜົງຊູລົດຖົງນ້ອຍໆ. ໂອ້ຍ ລຳບາກລຳບົນແຫຼະ. ປາແດກກໍຊື້ຖົງ 5000. ໂດຍ ມາເຮົາກໍກິນມັນກໍໝົດແລ້ວລະ ເຮົາບໍ່ໄດ້ເຂົ້າເມືອ. ຍຸງດຽດດາດດຽດດາດແລ້ວບາດນີ້. ປາແດກ ແປ້ງນົວ ໝາກພິກ ໝາກພາຍ ສາລະພັດເດ້ພີ່ນ້ອງ ແນວທີ່ລາວຈຳເປັນຕ້ອງໃຊ້ຫັ້ນນະ. ນ້ຳໃນກໍກິນນ້ຳອັນນັ້ນບໍ່ ເຈົ້າກິນ? ກິນນ້ຳມັນແຫຼະ. ນ້ຳຊື້ເອົາບໍ່? ບໍ່ລະ ນ້ຳເຂົາເມືອເປັງເອົາໃນກອກນີ້ແຫຼະ. ກະຕຸກມາແຕ່ໃສຊະ ອັນພໍ່ລຸງ? ກະຕຸກເຂົາເຈົ້າໃຫ້. ແລ້ວເຈົ້າກໍເມືອ ໜ່ວຍສອງໜ່ວຍ. ເອົາກອກຢູ່ໃສ ເມືອເປັງເອົາກອກຢູ່ໃສບາດນີ້? ໃນເຮືອນຫຼານນີ້ເດ້. ໂອ້ ຍັງແຕ່ຫຼານຢູ່ໃນເຮືອນ. ລູກຂອງເອື້ອຍ. ເອີ ເຈົ້າ ເຈົ້າ. ເພິ່ນກໍມາໃກ້ມາທັດຢູ່ບໍ່? ກໍດົນໆບໍ່? ບໍ່ມາ ຢາກມາຢູ່ ຢາກມາຫາ ເອົາໝາກມີ້ມາກິນ ພັດບໍ່ຈັກທາງມາ. ອໍ ແຕ່ຂາເຂົາດຸດອັນນີ້. ໂດຍ ໂດຍ ຫົກເຄືອນະພີ່ນ້ອງເອີຍ. ປາດໂທ້ ຮ້ອນອີ່ຫຼີເນາະນີ້. ເຫຼືອແຕ່ຫຼານຜູ້ໜຶ່ງຕິ ຜູ້ຊາຍຫຼືຜູ້ຍິງຫຼານເຈົ້າ? ຜູ້ຍິງ. ຜູ້ຍິງ. ເພິ່ນເອົາຜົວແລ້ວເນາະ ມີຄອບຄົວແລ້ວເນາະ. ເອີ ລູກສີ່ຫ້າຄົນ. ເອີ ຢູ່ກຸງເທບພຸ້ນສອງຄົນບໍ. ໂອ້ ນ້ອງໄມ້. ໂດຍ ໂດຍ ພີ່ນ້ອງ ແຕ່ວ່າລາວຢູ່ຊີ້ກະສະຫງົບສະຫງັດ ສະດວກສະບາຍພີ່ນ້ອງ. ການໃຊ້ຊີວິດກໍລຳບາກແດ່ໜ້ອຍໜຶ່ງຫັ້ນແຫຼະ ການຢູ່ການກິນ ການພັກການເຊົາ. ກໍບໍ່ອັນນັ້ນ ຄົນກໍອ້ອມຢູ່ ສວນຢາງເດ້. ກໍມີຄົນຢູ່ບໍ່ໃນຫັ້ນ? ນີ້ເຮືອນເຂົານີ້ ກົກບົກນີ້ ກັບຢູ່ນີ້. ໂອ້ ເຂົາເຈົ້ານອນຢູ່ນີ້ເລີຍເນາະ. ແມ່ນແລ້ວ. ໂອ້ ຢູ່ໃນປ່າຄືກັນ ອັນນີ້ກໍໄດ້. ເຂົ້າທາງໃດເດ້ບັດນີ້ ທາງເຂົ້າເຂົາ? ທາງເຂົ້າພຸ້ນແຫຼະ ທາງຫັ້ນເດ້. ໂອ້ ທາງເສັ້ນນັ້ນ ສອດບັນດົງຫັ້ນເດ້. ໂອ້ ໂດຍ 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 ໂດຍ. ໂອ້ ຍ່າງແປບັນດົງແຫຼະນີ້ນະ. ໂອ້ ມັນບໍ່ໄດ້ໄກເດ້ ໃກ້ໆນະ. ແຕ່ວ່າປ່າມັນ ອັນນີ້ອ້ອມໆໄວ້ຊື່ນະ ພັງວອກນີ້ເນາະ. ມັນຍັງບໍ່ທະລຸຊື່ໆ. ນີ້ກໍຈັກປີ ກໍຈະກໍບໍ່ດຸດດິນ ດິນທະຫານ. ແຕ່ວ່າປ່າແຕ່ລອບໆລາວນີ້ມັນຍັງໜາທຶບໆຢູ່ ພີ່ນ້ອງເອີຍ. ເອີ ນີ້ເດ້ ປະໂລລົງໄປນີ້ກໍພໍດີແມ່ນໂລດ. ນີ້ຄວັນ ບຸກນີ້ມັນແບນເບິດເລີຍ ແນວລົງໄປນີ້ກໍແປນຈັກປາງ. ຄາປ່າໂຕນີ້ຊື່ນະ ໂຕນີ້ ແຕ່ວ່າມັນ ເຂົາເຈົ້າເຮັດດິນຈັດສັນ ເຍາະເຂົ້າມາ ເຍາະເຂົ້າມານະພີ່ນ້ອງ. ລາວກໍຢູ່ໃນນີ້ ແຕ່ວ່າມັນກໍຍັງແບບອັນນີ້ຢູ່ດີ. ກະເຈົ້ານອນກາງຄ່ຳຄືນກະບໍ່ໄດ້ມີໃຜມາກວນມາອີ່ຫຍັງຕິ? ມີຢູ່ດອກ ບາງເທື່ອກໍ ມີແບບໃດ? ເຂົາເຈົ້າມາຫາກ້ານຫາຫຍັງນີ້ບໍ່? ມາເຮັດໃສ່ນີ້ແຫຼະ. ເອົ້າ ເຮັດໃສ່ແບບວ່າໃດ? ເຮັດຊິໃຫ້ເຮົາຢ້ານເຮົາຫຍັງຫັ້ນແຫຼະ. ໂອ້ ເພິ່ນເຮັດໃສ່ວ່າໃດ? ເຮັດຄືຜີຄືສາງໃສ່ຫັ້ນແຫຼະ ເຮັດໃຫ້ເຮົາຢ້ານເຮົາຫຍັງ ເຮົາບໍ່ຢ້ານດອກ. ເອີ ເພິ່ນມາສັ່ນກົກໄມ້ກົກຕອກໃສ່ບໍ່? ເອີ ແຕ່ວ່າເຈົ້າຮູ້ວ່າຄົນຕິ? ຮູ້ແຫຼະ ເພາະວ່າເປັນຜີເປັນຫຍັງ ເຮົາບໍ່ເຄີຍເຫັນຈັກເທື່ອເດ້. ເອີໆ ແຕ່ມັນເປັນໄດ້ຜີເນາະ ມີແຕ່ເພິ່ນເວົ້າ. ເອີໆ ເອີຍ ພໍລາວຢູ່ໃກ້ ກໍບໍ່ຫ່າງບໍ່ໄກຈາກໝູ່ບ້ານນະ ພໍດີເຢື້ອງໆ ພີ່ນ້ອງ ແຕ່ວ່າກະທຶບຢູ່ຫັ້ນແຫຼະ ປ່າກໍໄດ້ ຄົນບໍ່ລຶ້ງບໍ່ເຄີຍກໍຢູ່ບໍ່ໄດ້ແຫຼະ ແບບນີ້ກໍຊິຢ້ານໆໜ້ອຍໜຶ່ງ ຄົນບໍ່ເຄີຍຢູ່ກໍໄດ້ ຖ້າຄັນຢູ່ໄດ້ຢູ່ລຶ້ງແລ້ວກໍມັນກໍສະບາຍ ຢ້ານແຕ່ສັດສິ່ງຜູ້ຫຼາຍກວ່າເນາະ. ຢ້ານເປັນງູແບບນັ້ນ. ແນວອື່ນຊິບໍ່ຢ້ານປານໃດນະ ເບິ່ງລາວນີ້ ຢ້ານພວກແນວເປັນມາກັດມາຂົບເຮົາຫຼາຍກວ່າ ພີ່ນ້ອງ. ເອີ ຜີສາງນາງໄມ້ເພິ່ນກໍຢູ່ຂອງເພິ່ນດອກ ຢູ່ໃຜຢູ່ມັນຕອນນີ້ ມີພີ່ຊ່າງ ມີແຕ່ ໂອ້ຍ ຂ້ອຍຝັນແຕ່ເກົ່າ ເປັນຄົນແມ່ຍິງເນາະ ງາມໆ ມາຫາບໍ່? ສູງຂາວ. ເອີ ເຈົ້າຊິໄປໃສວະ? ໂດຍ ຂ້ອຍແຕ່ງເຄື່ອງແລ້ວ ຂ້ອຍວ່າຊິຂຶ້ນເໜືອພຸ້ນເດ້. ເອີ ຍັງອີກປະມານມື້ໜຶ່ງສອງມື້ແຫຼະ ຂ້ອຍເບິ່ງເຈົ້າຢູ່ໃດດຽວນີ້ ຂ້ອຍບໍ່ໃຫ້ຂາດສົບຂາດປາກວ່າ. ໝົດຂ້ອຍເອົາໃຫ້ ໝົດຂ້ອຍເອົາໃຫ້ວ່າ ຂ້ອຍບໍ່ໃຫ້ເຈົ້າຮອດເຈົ້າຫິວ ເຈົ້າຢູ່ນີ້ວ່າ. ໂດຍ. ຕື່ນຂຶ້ນມາ ປໍໂທ ຕົກໃຈ ເລກສາມໂຕເພິ່ນບອກນະ ເຮັດກະດໍ ເພິ່ນບອກເລກພ້ອມ ຫຼັກສີ່ ມັນເປັນຊິເປັນເຫັນໂຕໜຶ່ງ ໂອ້ ຖືກບໍ່ ມີໃຜຖືກບໍ່ ວ່າແລ້ວຕອນນັ້ນ ເອົາມາເຫັນ ມາໃຫ້ສີ່ໂຕ ລູກມັນສາມໂຕ ແມ່ໂຕໜຶ່ງ ໂດຍ ເອົາໃຫ້ນີ້ສີ່ໂຕນີ້ ໂດຍ ມັນເປັນຫຼັກສີ່ ເລກສາມໂຕນະ ວ່າວັນຈັນເດ້ມື້ນີ້ບໍ່ ເລກອອກເດ້ມື້ນີ້ ແມ່ນບໍ່ ແລ້ວມີຄົນຖືກບໍ່ຕອນນັ້ນ? ບໍ່ໄດ້ມີໃຜຖືກ ເພາະເຈົ້າຢູ່ຜູ້ດຽວຕິ? ບໍ່ບອກຫຼານ ຫຼານບໍ່ຊື້ ອອກອີ່ຫຼີບາດເລີຍ ອອກອີ່ຫຼີເລີຍ ອອກ ບອກຈັ່ງໃດກໍບໍ່ອອກ ບໍ່ຊື້ ບໍ່ຊື້ ໄປແລ້ວບັດ ເມື່ອບອກແຕ່ລະເທື່ອ ເພິ່ນເບິ່ງເອົາແລ້ວ ບັດມັນບໍ່ບອກ ຍັງບໍ່ຊື້ ບໍ່ມີໃຜຊື້ ບໍ່ຄ່ອຍຊື້ເລກເທື່ອດອກຂ້ອຍ ໂດຍ ໄພ້ຍັງບໍ່ເຄີຍຫຼິ້ນຈັກເທື່ອ ໄປນັ່ງເບິ່ງຫຼັງເຂົາຊື່ໆກໍເມື່ອຍ ມັນໄປນັ່ງຖ້າຂໍເຂົາໄດ້ແລ້ວໄປແລ້ວບາດນີ້ ໂດຍ ໂດຍ ເລກມັນກະ ເວົ້າແລ້ວ ຄັນວ່າຊິວ່າບ້າກະແຮງຫຼາຍນະພີ່ນ້ອງເອີຍ ກະແມ່ນຢູ່ ບາງທີກະຄືວ່າແມ່ນ ບາງທີກະຄືວ່າ ມັນບໍ່ເຄີຍຖືກຈັກເທື່ອ ຊື້ ມີອາຈານບອກບ່າວລີຜູ້ໜຶ່ງມື້ນະ ອ້າຍລາວຜູ້ມາຂາຍຢູ່ບ້ານນ້ອງພອນ ລາວບອກວ່າເລກນາກ ເລກນາກອອກມື້ນີ້ລາວວ່າ ພໍມາອອກອີ່ຫຼີ ບັດກັບມາ ມື້ນັ້ນລາວບອກເລກປາ ອອກແທ້ມື້ນີ້ລາວວ່າ ບັດບໍ່ອອກ ບອກລ່າສຸດນີ້ກໍບໍ່ອອກ ອ້າວ ບໍ່ຄິວແລ້ວນີ້ວ່າ ບັດຖືກບັດບໍ່ນະ ພີ່ນ້ອງ ກະສ່ຽງຫັ້ນແຫຼະ ເອົ້າ ການພະນັນເດ້ ດີມາເດ້ ຍຸງເລີ່ມມາແລ້ວເດ້ບາດນີ້ ຢ່າອຸດຍຸງບໍ່ຢູ່ຈັກກີ້ ມາໂທ້ ລຸບເຂົ້າມຸ້ງບ່ອນດຽວເລີຍ ຈັກນິດ ບໍ່ ມັນຜິວອີກແລ້ວບໍ່ນີ້? ໂອ້ ມັນບໍ່ໄດ້ແລ້ວ ນັ້ນລະໝົດຄັກ ຜິວຢູ່ ແລ້ວຈັກສອບມັນເຈົ້າ ບັດເຈົ້າຂວັດນີ້? ຈັກ ບາງເທື່ອກໍສີ່ສອບ ຫ້າສອບເທົ່ານັ້ນແຫຼະຕົວນີ້ ຫົວຖ່ານກໍໄດ້ຢູ່ໃດ໋ ພີ່ນ້ອງ ຂາຍກໍໄດ້ ຍັງມີຢູ່ບໍ່ຕອນນີ້ ເບິດແລ້ວບໍ່? ຖ່ານບໍ່? ແມ່ນ ເບິດແລ້ວ ເຈົ້າເຜົາ ຄັນວ່າມີແລ້ວເຮົາຊິຊ່ອຍຊື້ ເຮົາຊິໄວ້ເມືອດັງນຳເຮືອນນຳຫັ້ນນະ ລາວວ່າເບິດ ແຕ່ເຈົ້າຂາຍກໍ 30 ປາຍບໍ່ ແລ້ວແຕ່ເດ້ 35,000 ພີ່ນ້ອງເອີຍ ແລ້ວແຕ່ບາງໝ່ອງ ຊ່ວງແຕ່ບ່າວລີເຮັດຕະກີ້ ເຮັດຂາຍຕະກີ້ ສອບ 15,000 ຕະກີ້ ດຽວນີ້ມັນເປັນເຄິ່ງໆແລ້ວ ຂຶ້ນເປັນເຄິ່ງໆແລ້ວ ເຂົ້ານ້ຳເຈົ້າກໍພໍຍັງຢູ່ບໍ່? ເຂົ້າສານພໍໄດ້ຢູ່ບໍ່? ເຂົາເມືອເອົາມ່ວງມາຂໍເຂົາເຈົ້າວານ ຍັງຈັກໂລຫະ? ຍັງ 2 ໂລ ອໍ ພີ່ນ້ອງເອີຍ ໄປ ພີ່ນ້ອງ ກໍຊິປະມານນັ້ນແຫຼະ ດຽວບ່າວລີຊິ ອັນນີ້ບາດນີ້ ຊິເອົາຜ້າຢາງ ພາກັນຊ່ອຍຄຸມໃຫ້ລາວກ່ອນ ຄຸມຫຼັງຄາເຈົ້ານີ້ ພໍດີບ່າວລີຊື້ແພຢາງມາອັນໜຶ່ງ ຝົນມັນຊິມາແລ້ວເດ້. ໂອ້ຍ ໝົດຕຶກແລ້ວຈັກ ເຈົ້າເກັບໄວ້ກ່ອນ ປິດໆໄວ້ກ່ອນ ເອົາ ມີແຕ່ບ່າວລີຊິຂໍເບຣກໄວ້ພຽງສ່ຳນີ້ກ່ອນ ແລ້ວກະຈັ່ງຊິຄຸຍກັບລາວອີກເທື່ອໜຶ່ງ ມີແນວເຮັດກັບລາວຢູ່ ຊິເອົາໂຕນີ້ຄຸມແພຕັງໃຫ້ລາວຈັກໜ້ອຍບາດນີ້ພີ່ນ້ອງເອີຍ ດຽວມັນຊິຄ່ຳກ່ອນ ຟ້າຝົນກໍມາແລ້ວເນາະ ຂໍອະນຸຍາດເບຣກຄລິບນີ້ໄວ້ພຽງສ່ຳນີ້ກ່ອນເນາະ ໄປແລ້ວຈັ່ງວ່າກັນພີ່ນ້ອງ ອັນນີ້ກໍຄືລຸງໄພ ລາວຢູ່ຄົນດຽວລາວໃນປ່າພີ່ນ້ອງເອີຍເນາະ ຢູ່ຄົນດຽວດຽວດາຍສັນໂດດ ມັກນ້ອຍສັນໂດດວ່າຊັ້ນເນາະ ເອົາ ແລ້ວຈັ່ງວ່າກັນພີ່ນ້ອງ ບາຍບາຍ.